ຮໂລ ກາຍ ສະບາຍດີ. ສຳລັບຄລິບນີ້ຈະມາແນະນຳວິທີການສະໝັກເປັນສະມາຊິກ, ເປີດບັນຊີ MT5 ແລະ ລັອກອິນ, ຣີເຊັດລະຫັດຜ່ານເນາະ, ຈະຢູ່ພາຍໃນຄລິບນີ້. ເພື່ອເປັນການບໍ່ເສຍເວລາ, ດຽວເຮົາຈະເລີ່ມກັນເລີຍເນາະ. ອັນດັບແລກ, ການສະໝັກເປັນສະມາຊິກຂອງໂບຣກເກີ ACI ເນາະ, ເຮົາຈະມີລິງເນາະ, ເຊິ່ງວ່າຈະເປັນລິງຕົວນີ້ ທີ່ໄດ້ມາຈາກທີມງານໂບຣກເກີເນາະ ຫຼື ເຈົ້າໜ້າທີ່ໂບຣກເກີ ເພິ່ນຈະສົ່ງລິງໂບຣກເກີໃຫ້, ຈະເປັນລິງສະໝັກເນາະ. ຖ້າເຮົາໄດ້ລິງສະໝັກແລ້ວປຶບ, ເຮົາສາມາດກົດເຂົ້າໄປໄດ້ເລີຍເນາະ ເພື່ອທຳການສະໝັກ. ອັນດັບແລກເນາະ, ເຮົາສາມາດປ່ຽນພາສາກ່ອນກໍໄດ້ເນາະ, ເອົາພາສາທີ່ເຮົາຖະໜັດກ່ອນເນາະ, ພາສາລາວບໍ ພາສາໄທບໍ ພາສາໄທກໍໄດ້ເນາະ. ອັນດັບແລກເລີຍ ຊື່ຈິງເນາະ, ຊື່ຈິງກະໃສ່ໄດ້ເລີຍເນາະ. ຍົກຕົວຢ່າງ ຊື່ວ່າທ້າວຈອນສັນ ສົມມຸດເນາະ, ຈອນສັນ. ຊື່ຈິງຈອນສັນ ຕ້ອງໃສ່ຊື່ແທ້ເທົ່ານັ້ນເນາະ. ນາມສະກຸນ ນາມສະກຸນແສງເທບ ສົມມຸດວ່າ ໃຫ້ໃສ່ເປັນພາສາອັງກິດເລີຍຈະດີກວ່າເນາະ. ມືຖືເນາະ, ອັນດັບແລກເຮົາມາກົດຕົວນີ້ກ່ອນ ເພື່ອທີ່ຈະເລືອກລະຫັດຂອງປະເທດເຮົາເນາະ. ຢ່າງເຊັ່ນວ່າຂອງປະເທດລາວເຮົາຄື 856 856 ແລ້ວມັນຈະໂຊຂຶ້ນມາເລີຍເນາະ ທີ່ຂຽນຄຳວ່າ ລາວ ເຮົາຕິກຂຶ້ນໄປໄດ້ເລີຍ ແລ້ວກອກເບີໂທໃສ່ເນາະ, ກອກເບີໂທໃສ່ໄດ້ເລີຍ. ຍົກຕົວຢ່າງວ່າ 02076663927. ຖ້າຫາກວ່າເບີໂທຊ້ຳເນາະ ຈະບໍ່ສາມາດໃຊ້ໄດ້ ເຫັນບໍ່? ໝາຍເລກໂທລະສັບຖືກໃຊ້ແລ້ວ ສະແດງວ່າບໍ່ໄດ້ເນາະ. ເຮົາຕ້ອງໃຊ້ເບີໂທທີ່ບໍ່ຊ້ຳກັນ ເພາະວ່າເພື່ອກັນເລື່ອງຂອງການສ້າງບັນຊີຊ້ຳເນາະ, ເຮົາຕ້ອງໄດ້ໃຊ້ເບີໃໝ່. ໂອເຄເນາະ, ຫຼັງຈາກທີ່ບໍ່ຂຶ້ນ ສະແດງວ່າເບີນີ້ຍັງບໍ່ທັນໄດ້ສະໝັກເນາະ, ເຮົາເປັນສະມາຊິກໃໝ່. ຕໍ່ມາກໍຄືອີເມວເນາະ, ກະລຸນາກອກອີເມວ, ກອກອີເມວໃສ່ໄດ້ເລີຍເນາະ. ຫຼັງຈາກທີ່ເຮົາກອກອີເມວໃສ່ແລ້ວເນາະ, ເຮົາກໍເລື່ອນລົງໄປ. ຂັ້ນຕອນຕໍ່ມາກໍຄືໃຫ້ກອກລະຫັດຜ່ານທີ່ທ່ານຕັ້ງໃຫ້ເອງເລີຍເນາະ, ສາມາດຕັ້ງໃສ່ເອງເລີຍ. ຍົກຕົວຢ່າງວ່າ ACI898989 ເນາະ. ແລ້ວຄຳວ່າລະຫັດອ້າງອີງນີ້ກໍຄືເຮົາບໍ່ຈຳເປັນຕ້ອງໃສ່ລະ ເພາະວ່າເຮົາໄດ້ກົດລິງຂອງຄົນທີ່ເພິ່ນສົ່ງມາໃຫ້ ນັ້ນສະແດງວ່າລະຫັດອ້າງອີງນີ້ຈະບໍ່ຈຳເປັນຕ້ອງໃສ່ລະເນາະ. ຂັ້ນຕອນສຸດທ້າຍກໍຄືກົດຄຳວ່າສະໝັກຕອນນີ້ເລີຍເນາະ ປຶບ. ຫຼັງຈາກກົດສະໝັກຕອນນີ້ແລ້ວປຶບເນາະ, ເຮົາສາມາດກົດບັນທຶກໄດ້ເລີຍເນາະ. ແລ້ວມັນຈະມີຄຳວ່າສົ່ງແລ້ວ ໂປດສົ່ງອີກຄັ້ງໃນເທົ່ານີ້ວິນາທີເນາະ. ຫຼັງຈາກທີ່ມັນໂຊໜ້ານີ້ຂຶ້ນແລ້ວເນາະ, ໃຫ້ເຮົາກົດໄປທີ່ອີເມວ ກ້ອງຂໍ້ຄວາມເນາະ, ກົດກັບຄືນ ກົດໄປອີເມວເນາະ ຕົວນີ້. ແລ້ວຫຼັງຈາກນັ້ນມັນຈະມີການສົ່ງຂໍ້ຄວາມຂຶ້ນມາຈາກໂບຣກເກີ ACI Trading ເນາະ, ເຮົາກົດເຂົ້າໄປເລີຍ. ການຢືນຢັນທີ່ຢູ່ອີເມວເນາະ, ຢືນຢັນທີ່ຢູ່ອີເມວທັນທີ ປຶບເນາະ. ພຽງແຄ່ເທົ່ານີ້ເນາະ ກໍຖືວ່າເປັນອັນສຳເລັດເສັດສິ້ນກັບການສະໝັກເປັນສະມາຊິກຂອງໂບຣກເກີ ACI ເນາະ. ແລ້ວມັນຈະຂຽນວ່າເຂົ້າສູ່ລະບົບດ້ວຍລະຫັດຜ່ານບັນຊີເນາະ, ເຮົາກົດໄດ້ເລີຍ. ເຫັນບໍ່? ສະແດງວ່າຄືລຽບຮ້ອຍແລ້ວ ໃນການສະໝັກເປັນສະມາຊິກຂອງພວກເຮົາເນາະ. ແລ້ວເວລາທີ່ເຮົາຈະລັອກອິນແຕ່ລະເທື່ອເນາະ, ເຮົາກໍສາມາດອອກຈາກລະບົບ ແລ້ວກໍກອກອີເມວທີ່ເຮົາຕັ້ງເມື່ອກີ້ນີ້ ກັບລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ເນາະ ໃສ່ ກໍຖືວ່າເປັນອັນສຳເລັດເສັດສິ້ນ.